ຍ້ອນໂຄວິດ-19 ຈຶ່ງເກີດແສງລຳຟາມລ້ຽງສັດປີກ, ທຸກວັນນີ້ມີສິນຄ້າສົ່ງຂາຍແຕ່ໃຕ້ຮອດເໜືອ. ສະໜັບສະໜູນໂດຍ ເປັບຊີ. ການລະບາດຂອງພະຍາດໂຄວິດ-19 ເຊິ່ງສ້າງຄວາມເສຍຫາຍມະຫາສານທາງເສດຖະກິດໃນທົ່ວໂລກ, ລວມທັງ ສປປ ລາວເຮົາ. ແຕ່ໃນເວລາດຽວກັນ, ຢູ່ບ້ານເຮົາແມ່ນໄດ້ຖືກຳເນີດທຸລະກິດໃໝ່ຫຼາຍຢ່າງ ທີ່ເປັນພື້ນຖານຄວາມຕ້ອງການຂອງສັງຄົມ, ເປັນຕົ້ນແມ່ນດ້ານກະສິກຳເປັນສິນຄ້າທີ່ສາມາດຜະລິດຢູ່ພາຍໃນໄດ້, ແຕ່ທີ່ຜ່ານມາມີການນຳເຂົ້າຫຼາຍ. ເມື່ອໂຄວິດລະບາດ, ດ້ວຍລາຄາທີ່ແພງຂຶ້ນ ແລະ ຫາຊື້ຍາກໃນໄລຍະນັ້ນ, ປະຊາຊົນລາວຜູ້ມີເງື່ອນໄຂກໍເລີ່ມກໍ່ຕົວທຸລະກິດກະສິກຳຂຶ້ນ. ແສງລຳຟາມກໍແມ່ນໜຶ່ງໃນນັ້ນ. ທ່ານນາງ ວິລະຄອນ ບັນທະເວີ ສະມາຊິກຊາວໜຸ່ມຕົວແບບໃນການລ້ຽງສັດປີກເປັນສິນຄ້າ ຫຼື ແສງລຳຟາມຄົບວົງຈອນ, ຕາງໜ້າສະມາຊິກຊາວໜຸ່ມຈາກໜ່ວຍຮາກຖານຊາວໜຸ່ມພະແນກອຸດສາຫະກຳ ແລະ ການຄ້າແຂວງເຊກອງ ໄດ້ຂຶ້ນປະກອບຄຳເຫັນຕໍ່ກອງປະຊຸມໃຫຍ່ຜູ້ແທນຊາວໜຸ່ມທົ່ວແຂວງເຊກອງຄັ້ງທີ 7 ໃຫ້ຮູ້ວ່າ ຈຸດລິເລີ່ມ ແລະ ແຮງບັນດານໃຈໃນການກຳເນີດແສງລຳຟາມ ໄລຍະການລະບາດຂອງໂຄວິດ-19 ທີ່ສົ່ງຜົນກະທົບເຮັດໃຫ້ລາຄາສິນຄ້າໃນທ້ອງຕະຫຼາດເພີ່ມສູງຂຶ້ນ, ສິນຄ້າປະເພດໄຂ່ຂາດແຄນ, ສະໜອງບໍ່ພຽງພໍກັບຄວາມຕ້ອງການ, ສິນຄ້າສ່ວນໃຫຍ່ແມ່ນນຳເຂົ້າຈາກບັນດາແຂວງອ້ອມຂ້າງ. ສະນັ້ນ, ຕົນເອງຈຶ່ງເລີ່ມມີແນວຄິດລິເລີ່ມ ແລະ ສຶກສາຄວາມເປັນໄປໄດ້. ອີງໃສ່ຫຼາຍທ່າແຮງທີ່ມີພາຍໃນແຂວງ ເຊັ່ນ ນະໂຍບາຍການສົ່ງເສີມ, ສະຖານເອື້ອອຳນວຍຄວາມສະດວກ, ຕະຫຼອດຮອດຕະຫຼາດຈຳໜ່າຍ ແລະ ໄດ້ເລີ່ມລົງໄກ່ໃນປີ 2021 ຈຳນວນ 5,000 ໂຕ, ເຊິ່ງເປັນການລ້ຽງທົດລອງ, ແຕ່ສາມາດເກັບໄຂ່ໄດ້ 4,500 ໜ່ວຍ ຫຼື 150 ແຕະຕໍ່ມື້, ສະໜອງຄວາມຕ້ອງການຂອງຕະຫຼາດພາຍໃນແຂວງໄດ້ດີສົມຄວນ. ໃນເມື່ອເຫັນວ່າມີຄວາມສາມາດເປັນໄປໄດ້ ແລະ ການຜະລິດອອກມາທີ່ຍັງບໍ່ທັນພຽງພໍກັບຄວາມຕ້ອງການ, ມາໃນປີ 2022 ຈຶ່ງໄດ້ເພີ່ມຈຳນວນສັດລ້ຽງເປັນແມ່ພັນໄກ່ຈຳນວນ 17,000 ໂຕ, ສາມາດຜະລິດໄຂ່ໄດ້ 15,300 ໜ່ວຍ ຫຼື 533 ແຕະຕໍ່ມື້. ໄຂ່ທີ່ຜະລິດອອກມາ ນອກຈາກຈຳໜ່າຍພາຍໃນແຂວງແລ້ວ, ຍັງໄດ້ສົ່ງອອກບັນດາແຂວງໃກ້ຄຽງ ທາງພາກໃຕ້ ແລະ ພາກເໜືອ. ສ່ວນການລ້ຽງນົກກະຈອກເທດ ແມ່ນພ້ອມຈຳໜ່າຍຈຳນວນ 45 ໂຕ, ໂດຍການຜະລິດຈາກແສງລຳຟາມຄົບວົງຈອນ ແມ່ນສຸມໃຊ້ພາຍໃນ 40 ສ່ວນຮ້ອຍ, ສົ່ງອອກຕ່າງແຂວງ 60 ສ່ວນຮ້ອຍ. ຮອດໄລຍະປີ 2023 ຫາ 2024 ໄດ້ນຳເອົາໄກ່ເຂົ້າມາລ້ຽງຕື່ມອີກ 5,000 ໂຕ ເພື່ອຕອບສະໜອງຕາມຄວາມຕ້ອງການຂອງທ້ອງຕະຫຼາດ, ຮັບປະກັນໃຫ້ມີໄຂ່ໄກ່ຈຳນວນຕາມຄວາມຕ້ອງການຂອງຜູ້ບໍລິໂພກໃຫ້ໄດ້ຫຼາຍຂຶ້ນ. ໄລຍະຜ່ານມາ, ນອກຈາກການຈຳໜ່າຍພາຍໃນ ແລະ ສົ່ງອອກແລ້ວ, ຜະລິດຕະພັນຈາກແສງລຳຟາມຄົບວົງຈອນ ຍັງໄດ້ເຄື່ອນໄຫວເຂົ້າຮ່ວມບັນດາກິດຈະກຳວາງສະແດງສິນຄ້າພາຍໃນແຂວງ ແລະ ໄດ້ຮ່ວມລົງຂາຍສິນຄ້າຫຼຸດລາຄາທ້ອງຕະຫຼາດ, ໂດຍຂາຍໃນລາຄາສ່ຳຕົ້ນທຶນການຜະລິດ ເພື່ອໃຫ້ປະຊາຊົນໄດ້ຊົມໃຊ້, ແກ້ໄຂຊີວິດການເປັນຢູ່ໃນຊ່ວງເສດຖະກິດມີຄວາມຫຍຸ້ງຍາກ. ແສງລຳຟາມຄົບວົງຈອນ ຕັ້ງຢູ່ບ້ານນ້ຳຮຽງ, ເມືອງລະມາມ, ແຂວງເຊກອງ, ແຄມທາງເລກທີ 16 ເບ, ຫ່າງຈາກເທດສະບານແຂວງປະມານ 26 ກິໂລແມັດ, ມີເນື້ອທີ່ດິນ 10 ເຮັກຕາ, ແຕ່ນຳໃຊ້ເນື້ອທີ່ 2 ເຮັກຕາ ເຂົ້າໃນການເຮັດຟາມລ້ຽງສັດປີກ, ເຊິ່ງສ້າງຂຶ້ນໃນທ້າຍປີ 2020 ແລະ ດຳເນີນກິດຈະການໃນປີ 2021. ມີໂຮງເຮືອນໄກ່ສາມໂຮງເຮືອນ, ສາມາດບັນຈຸໄກ່ໄດ້ 25,000 ໂຕ, ມີບ່ອນລ້ຽງນົກກະຈອກເທດແບ່ງເປັນສອງໂຊນ, ມີສາງເກັບຫົວອາຫານ, ອຸປະກອນຮັບໃຊ້ການຜະລິດ, ເຮືອນພັກພະນັກງານ, ເຊິ່ງໃຊ້ທຶນຄົງທີ່ປະມານ 8 ຕື້ກວ່າກີບ. ທ່ານນາງ ວິລະຄອນ ບັນທະເວີ ກ່າວຕື່ມວ່າ, ກ່ອນທຸລະກິດພວກເຮົາຈະດຳເນີນມາຮອດຈຸດນີ້ ແລະ ມີຄວາມໝັ້ນຄົງ, ແມ່ນໄດ້ຮັບການຊຸກຍູ້ສົ່ງເສີມຈາກພາກລັດ, ໂດຍສະເພາະພະແນກການກ່ຽວຂ້ອງ, ກອງທຶນຊ່ວຍເຫຼືອເງິນກູ້ດອກເບ້ຍຕ່ຳ 3 ສ່ວນຮ້ອຍ ຫຼື SME ແລະ ສິ່ງອຳນວຍຄວາມສະດວກຕ່າງໆພາຍໃນຄອບຄົວ, ຈຶ່ງເຮັດໃຫ້ທຸລະກິດຂະໜາດນ້ອຍ ກາຍມາເປັນທຸລະກິດຜະລິດເປັນສິນຄ້າ ສົ່ງອອກຈຳໜ່າຍສູ່ທ້ອງຕະຫຼາດໄດ້ຢ່າງກວ້າງຂວາງ. ສຳລັບແຜນການໃນຕໍ່ໜ້ານັ້ນ, ຖ້າຄວາມຕ້ອງການໃນທ້ອງຕະຫຼາດເພີ່ມຂຶ້ນ, ແສງລຳຟາມຄົບວົງຈອນກໍຈະເພີ່ມປະລິມານການຜະລິດຕື່ມອີກ.